ເປີດພາບມາມື້ນີ້ ພໍ່ຕູ້ສົມກະໄດ້ບ້ານຫຼັງໃໝ່ເດ້ພີ່ນ້ອງເອີຍ. ມາມື້ນີ້ຄືວ່າມີການມຸງສັງກະສອກສັງກະສີເດ້ພີ່ນ້ອງເອີຍ. ມາແຕ່ກ່ອນນີ້ຈະມີຕັ້ງແຕ່ຫຍ້າເນາະ ແຕ່ວ່າມາບັດນີ້ຄືວ່າ ໂອ້ ມີສັງກະສີແລ້ວໄດ໋ ຝ່າຍໜຶ່ງເນາະພີ່ນ້ອງເນາະ. ໂອ້ ເພິ່ນໄດ້ບ້ານຫຼັງໃໝ່ໄດ໋ບາດນີ້ ປາດໂທ້. ບ່ອນລາວຢູ່ກໍທົ່ວໂພນໄດ໋ພີ່ນ້ອງເອີຍ. ລາວວ່າຢ້ານນ້ຳຖ້ວມ ຖ້າວ່າຢູ່ໃນຕ່ຳໆກໍໄດ້. ດີໃຈນຳຫຼາຍໆ ທີ່ເພິ່ນໄດ້ບ່ອນຢູ່ໃໝ່. ປີນີ້ກໍຝົນກໍຄືຊິບໍ່ຕົກຮຳແລ້ວແຫຼະເນາະພີ່ນ້ອງ ທາງພໍ່ຕູ້ສົມລາວນີ້ກໍໄດ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງເນາະ. ເອົາ ເຊິ່ງເປີດພາບມາຕອນນີ້ກໍໄດ້ມີໂອກາດເດີນທາງມາຫາພໍ່ຕູ້ສົມ ພໍ່ຕູ້ທີ່ຢູ່ຄົນດຽວໃນກະທ່ອມທຳໃຈຂອງລາວນັ້ນແຫຼະເນາະພີ່ນ້ອງເນາະ. ກະຄ່ອນຂ້າງຈະຫຼາຍມື້ພໍສົມຄວນທີ່ບ່າວແອນບໍ່ໄດ້ເດີນທາງເຂົ້າມາຫາທາງພໍ່ຕູ້ເພິ່ນເນາະພີ່ນ້ອງເນາະ. ເນື່ອງຈາກວ່າເດີນທາງເຂົ້າມາຫາບໍ່ເຫັນລາວເນາະພີ່ນ້ອງເນາະ ລາວໄປຫາຢູ່ຫາກິນໄປຕາມທຳມະຊາດຂອງລາວຫັ້ນແຫຼະ ເພາະວ່າລາວນະບໍ່ໄດ້ຖ້າໃຫ້ຄົນມາຊ່ວຍນະພີ່ນ້ອງ ມີແຕ່ວ່າລາວຫາກິນຫຍັງລາວກໍຫາກິນໄປນະພີ່ນ້ອງເນາະ. ຄືມາຊ່ວຍລາວກະເອົາ ບໍ່ມາຊ່ວຍລາວກໍຢ່າ ເວົ້າງ່າຍໆກໍໄດ້ນະພີ່ນ້ອງເນາະ. ກໍໂອເຄພີ່ນ້ອງ ບໍ່ເປັນການຊັກຊ້າເສຍເວລາ ກະຈະເຂົ້າໄປຫາທາງພໍ່ຕູ້ລາວກ່ອນ. ມາກໍເອີ້ນເວີກເວີກເດ້ ກ່ອນຈະເຫັນລາວນີ້ກໍໄດ້. ຖ້າວ່າບໍ່ເອີ້ນນີ້ກໍບໍ່ເຫັນລາວເນາະພີ່ນ້ອງເນາະ. ເອົາ ຄັນຊັ້ນກໍເຂົ້າໄປຫາລາວເດີພີ່ນ້ອງ. ໂອ້ ມາບັດນີ້ຄືວ່າໄດ້ກະຕ໊ອບຫຼັງໃໝ່ບໍ່? ປາໂທ້ ພຸ້ນນະ ມີໂຊລາເຊວ ມີສັງກະສີໃໝ່. ໂອ້ ດຽວເຂົ້າໄປເບິ່ງກ່ອນຊະ. ດຽວເຂົ້າໄປຫາທາງພໍ່ຕູ້ລາວກ່ອນ. ອໍ ໂທ້ ມີກະຕ໊ອບກະແຕບໃໝ່ງາມແທ້ບາດນີ້ ໂພດໂພແທ້ນີ້. ກະຕ໊ອບພໍ່ຕູ້ສົມ. ອໍ ໂທ້ ເພີ ມາບັດນີ້ ສະບັດມີສັງກະສອກສັງກະສີຄັກແທ້ບາດນີ້. ບ້ານຕູ້ສົມມີການປ່ຽນແປງແລ້ວບາດນີ້ ຖືກເລກບໍ່ ຈັ່ງວ່າມີຜ້າກະຕົງກະຕາດອັນນີ້ພຸ້ນນະ. ອໍ ສົງໄສຖືກເລກຫົກໂຕຢູ່ມື້ຄືນນີ້ນີ້ນະ. ພຸ້ນນະ ໃສ່ສັງກະສອກສັງກະສີອີກອັນນີ້. ໂອ້ ເອົາ ສະບາຍດີພໍ່ຕູ້. ເອີ ສະບາຍດີ. ເອີ ໂຕ ຖືກເລກບໍ່ນີ້ນະ? ເອີ ເລກບໍ່ລີເອົາມາໃຫ້. ນັ້ນແຫຼະຖືກເລກ. ກໍລົດຖີບຄັນໜຶ່ງເດ້ເພິ່ນເອົາມາໃຫ້. ເອີ ໄດ້ລົດຖີບພ້ອມ. ເອີ ນີ້ ນີ້. ອໍ ຮະ ເອີ ຕະກີ້ກໍນອນຢູ່ບ່ອນໄກ່ຫັ້ນແຫຼະ ໄກ່ຍາກ ກໍນີ້ແຫຼະ ປົບແຫຼະ. ໃຊ້ແລ້ວບໍ່ລົດຖີບນະ? ຮະ? ຂີ່ແລ້ວບໍ່? ຂີ່ແລ້ວ ຂີ່ເມືອບ້ານຢູ່. ຂີ່ຈັກຮອບແລ້ວ? ໂອ້ຍ ຫຼາຍຮອບແລ້ວ ຄົນໜຶ່ງເມືອບ້ານເນາະ. ອໍ ຄັກຢູ່ບໍ່? ເອີ ຄັກຢູ່ ຄັກອີ່ຫຼີ. ຂີ່ໄປ ເພິ່ນວ່າຂີ່ໄປເດີ ເພິ່ນວ່າ. ເອີ ໄປ ໃຜກໍຍ່າງໄດ້. ບໍ່ໄດ້ຍ່າງແລ້ວເນາະ ເຂົ້າບ້ານບັດນີ້. ເອີ ມີແຕ່ປັ່ນໄປຕະຫຼອດ. ບັດຍ່າງກໍຍ່າງຢູ່ໄດ໋. ເອີ ເມືອນີ້ກໍຍ່າງລັດປ່າ. ເອີ ຍ່າງລັດເມືອນີ້ແຫຼະ. ລັດປ່າເມືອນີ້ມັນໃກ້ບໍ່? ມັນໃກ້ໄດ໋ລັດປ່າ. ບໍ່ແມ່ນຊ່ຳກັນບໍ່? ບໍ່ ລັດຕົວນີ້ໃກ້ໆນີ້. ເອີ ເຮັດຫຍັງອັນນີ້ຫະ? ເຮັດດັງເທື່ອນັ້ນເດ້. ເຮັດດັງ? ເອີ ດັງເທື່ອເບື້ອງນະ. ໂອ້ ຄືມີແນວຕິດຄັກແທ້ອັນນີ້ນະ. ໂອ້ຍ ຂອງປະຕູເກົ່າຕະກີ້ພຸ້ນໄດ໋ນີ້ໄດ໋. ເອີ ມາໃສ່ນະ. ຊິປາດດັງຂຶ້ນໃສ່ນີ້ ມາແລ່ນໃນມຸ້ງ. ໃຜເຮັດໃຫ້ອັນນີ້ນະ? ໃຜ ເຮັດເອງນີ້ແຫຼະ. ເຮັດເອງເລີຍ? ເອີ ເຮັດເອງເລີຍ. ແຕ່ວ່າມັນຊ້າ ມັນເຮັດບໍ່ແລ້ວ. ເຮັດບໍ່ແລ້ວ ຈະໄດ້ເບົາລີມາ ພໍດີອັນນັ້ນແຫຼະ ມາບໍ່ເຮັດແລ້ວເທື່ອ. ໂອ້ຍ ບໍ່ທັນແລ້ວເນາະ. ເອີ ເພິ່ນຊື້ມາໃຫ້ຈັກມື້ແລ້ວນີ້ນະ? ໂອ້ ຊື້ມາໃຫ້ຫຼາຍມື້ແລ້ວໄດ໋ ສີ່ຫ້າມື້ແລ້ວໄດ໋. ເຮັດໄປເທື່ອລະໜ້ອຍ. ຝົນບໍ່ໄດ້ຕົກຮຳແລ້ວເນາະປີນີ້ເນາະ. ເອີ ບໍ່ຮຳແລ້ວປີນີ້ ນອນອຸ່ນແລ້ວເນາະ. ຜ້າກະຕາດກໍເພິ່ນກໍຊື້ມາໃຫ້ພຸ້ນ. ເອີ ສັງກະສີກໍມີບັດນີ້. ໂອ້ ໂອ້ ໂຕ ຫຍ້າຊິເອົາໄປມຸງຫຍັງບັດນີ້? ໃສ? ຫຍ້າໂຕນີ້ເອົາໄປມຸງຫຍັງບັດນີ້? ຫຍ້ານີ້ຄືເອົາໄວ້ນີ້ແລ້ວ. ເກາະຂີ້ໄຟບໍ່? ເອີ ເກາະຂີ້ໄຟ. ເທີບເຮົາລົງພຸ້ນແຫຼະ. ເດ້ຊັ້ນແລ້ວ. ເປັນຫຍັງຄືບໍ່ເຮັດແບບພຽງ? ຄືບໍ່ເຮັດແບບພຽງ? ມັນຍາມຝົນມັນລົ້ມເດ້ແຖວນີ້. ລົ້ມບໍ່? ມັນນ້ຳເດ້ ມັນຊຶມມາ. ຄືບໍ່ຊົງຊິລົ້ມແທ້ ເບິ່ງຄືດິນແຂງແທ້ນີ້. ອ້າໂທ້ ນ້ຳມັນຊຶມລົງມາແຖວນີ້ ລົງໄປແຖວນີ້. ນີ້ຄະແນມັນຢູ່ໂນນນະ ມັນ ເຮົາດັງໄຟມັນກໍສະບາຍ. ໂອ້ ຈົນພາຍຸມາ ມັນອຸ້ມໄປແຫຼະນີ້. ບໍ່ມາດອກ ບໍ່ມາ. ບໍ່ມາ ພາຍຸບໍ່ມາດອກ. ມັນຊິຖ່າຍເສົາໃໝ່ຢູ່ໄດ໋ ເຮັດຊົ່ວຄາວໄປຊິ. ຖ່າຍເສົາໃໝ່. ຊິຖ່າຍໄວ້ໄດ້ບັດນີ້ ຄືວ່າມຸງແລ້ວ ຊິຖ່າຍໄດ້ຕິ? ເອີຍ ສັງກະສີແນບໄວ້ຊື່ເນາະ. ແນບຊື່ບໍ່ນະ? ບໍ່ໄດ້ຕອກໄດ໋. ຖ້າແຕ່ແນບຫົວແນບກົ້ນຊື່. ແນບຫົວແນບກົ້ນໄວ້ແລ້ວກໍແລ້ວ. ຈັກໜ່ອຍຊິເຮັດໃໝ່. ບັດແລ້ວເຮົາກໍໄດ້ເສົາມາໃສ່ໃໝ່ ແລ້ວກໍໂລະອອກ. ເຮົາໄປຕອກມັນກໍບໍ່ເປັນປ່ອງດອກ. ແນບມັນຊື່ໆ ແນບພໍໄດ້ຊົນນ້ຳໝອກວ່າຊັ້ນຊະ. ຢ້ານນ້ຳໝອກບໍ່ເຈົ້າກໍໄດ້? ໂຢ ເປັນຫວັດເດ້. ແບບນັ້ນນະ. ດີໃຈນຳຫຼາຍໆ ໄດ້ບ່ອນຢູ່ໃໝ່ແລ້ວບັດນີ້. ບໍ່ຄັກແຕ່ບ່ອນຢູ່ນະ ຢ້ານກິ້ງເດ້ນີ້ນະ. ບໍ່ກິ້ງນະ. ສົມມຸດວ່າສະເລີນອນກາງຄືນເດ້ຊະ. ເຮີ້ຍ ກາງຄືນ ໃຜຊິໄປນອນມື້ແລງແລ້ວກໍແລ້ວເລີຍແຫຼະ. ສົມມຸດວ່າລຸກໄປຍ່ຽວ ຫຼັບຕາຊິເດ້ຊະ. ຕົກຕຸ່ມປຸ້ມໆ ລົງນ້ຳພຸ້ນແຫຼະ. ໂອ້ ນີ້ບໍ່ໄດ້ຢູ່ຍ່ຽວກາງຄືນຈັກເທື່ອໃດ. ຍ່ຽວແຕ່ຕອນເຊົ້າແລ້ວກໍແລ້ວເລີຍ ກາງຄືນແລ້ວກໍແລ້ວເລີຍ. ນອນຫຼັບແລ້ວກໍແລ້ວ. ຈັກໂມງນອນກາງຄືນນະ ຍາມແລງນະ? ໂອ້ຍ ບໍ່ຊຸ່ມກໍນອນແລ້ວ. ຄ່ຳມາແລ້ວກໍນອນໂລດ. ນອນບໍ່ຫຼັບແລ້ວກໍນອນກິ້ງຢູ່ຫັ້ນແຫຼະເຈົ້າ. ນອນກໍນອນຢູ່ຫັ້ນແຫຼະ. ຍາມເຊົ້າຕື່ນຈັກໂມງບັດນີ້? ຍາມເຊົ້າຕື່ນກໍຢູ່ 5 ໂມງ. 5 ໂມງໄປແລ້ວ. 5 ໂມງ 4 ໂມງຕື່ນແລ້ວ. ເຂົ້າ. ຖືວ່າເຮັດໃຫ້ເພິ່ນແລ້ວແຫຼະ ຍັງຕ້ອງແຕ່ງຢູ່. ທີ່ຢູ່ທີ່ນອນກໍບໍ່ທັນໄດ້ປູ ເພິ່ນໃຫ້ປູທີ່ນອນເດີວ່າ. ໂອ້ຍ ຍັງແລ້ວ. ຄືວ່າເພິ່ນເອົາມາໃຫ້ບັກຫຼາຍໄປປະໃຫ້ນະ? ນີ້ ໃນຫັ້ນແຫຼະ. ຢູ່ໃນຫັ້ນແຫຼະ. ໂອ້ ທີ່ຢູ່ທີ່ນອນກໍນັ້ນແຫຼະ. ພວກໄຂ່ພວກນ້ຳຫັ້ນໃດ໋. ພວກເຕັມຢູ່ທີ່ພວກນັ້ນແຫຼະ. ໂອ້ ຢູ່ໃນຫັ້ນແຫຼະ. ກຸ້ມຫຼາຍມື້ເຕີບແລ້ວເນາະ. ປາກະປ໋ອງອີກ. ຫຼາຍມື້ຢູ່. ຈັກມື້ແລ້ວບໍ່ໄດ້ໄປຫາກິນໃຊ່ບັດນີ້? ໄປຢູ່ຄູ່ມື້ໄດ້ຫາກິນນະ. ຍັງໄປຄືເກົ່າບໍ່? ຢູ່ບໍ່ໄດ້. ມັນຢາກໄປ. ມັນຢາກໄປ. ຢູ່ນັ່ງວ່າອົດຄິດບໍ່ໄດ້ນີ້ເດ້. ຢູ່ຊື່ໆ ມັນບໍ່ຄັກແໝ. ມັນເຄີຍຫຍັງ ບໍ່ລີລາວຈົນຮ້າຍແລ້ວ ໄປດູແທ້ລາວອະ. ຢູ່ບໍ່ເປັນລາວອະ. ຢູ່ ມັນຢາກໄປນີ້ແຫຼະ ວ່າເຮັດແນວໃດ. ຄົນເຄີຍໄປເນາະ. ຄົນເຄີຍໄປ ໄປ ດຽວໄປໜ້ອຍໜຶ່ງກໍມີແຮງວ່າຍ່າງໄປຈົນລົງປ່າແລ້ວ ຢອກໆແຢກໆແລ້ວວ່າ. ບໍ່ໄດ້ຢູ່ໄດ້ກິນກໍຍ່າງໄປວ່າ ນຳຮົ່ມນຳເງົາໄປ ໄປແດ່. ພໍໄດ້ຢູ່ໄດ້ກິນເນາະ. ແບບນີ້ແຫຼະ ໄປຫາໄປ. ນັ່ງຢູ່ ເຈົ້າໄປນັ່ງກອດຫົວເຂົ່າ ມັນຈະນັ່ງມັນກໍຄຶດແລ້ວບາດ. ຄຶດໄປຊີ້ຕົວແດນແລ້ວບາດ. ອັນນັ້ນແຄ່ນີ້ເຮົາໄປເຮັດຫຍັງດຽວນີ້ ກໍລືມໄປຊະ. ເບິດຈັກໜ່ວຍແລ້ວກິນໄຂ່ນະ? ບັດກິນກໍໝົດຫຼາຍໜ່ວຍຢູ່ແລ້ວ. ບັດກິນກໍກິນຢູ່ແຫຼະ. ບັດບໍ່ກິນເລີຍກໍປາກິນ ຫາປາໄດ້ປາ ໄດ້ຂຽດໄປ ຫາຂຽດເຊົ້ານີ້ບໍ່ທັນໄດ້ແກງເດີ. ໄດ້ຫຼາຍບໍ່? ອັນນີ້ກະປ໋ອງໄດ້ບໍ່ ອູ້ໜ້ອຍໜຶ່ງ. ບໍ່ໄດ້ແກງຊ້ຳນະ. ຂຽດອີ່ຫຍັງນະ? ຂຽດນ້ອຍນີ້ແຫຼະ. ລົງໄປຫາເຊົ້າ. ກາງຄືນເຈົ້າບໍ່ໄດ້ໄປໄຕ່ບໍ່? ບໍ່. ເປັນຫຍັງ ຢ້ານບໍ່? ບໍ່ໄດ້ຢ້ານແຫຼະ ບໍ່ເຫັນຮຸ່ງເດ້. ບໍ່ເຫັນຮຸ່ງ. ກາງຄືນບໍ່ເຫັນຮຸ່ງເດ້. ຄິດວ່າຢ້ານຜີ. ບໍ່ ຫາຂວັດເອົາເຊົ້າ. ບໍ່ໄດ້ແກງ. ໄຄຢູ່ດອກ ມື້ນີ້ໄດ້ໂຊລາເຊວແລ້ວຊິນອນເດິກຢູ່ດອກ. ເພິ່ນເອົາມາໃສ່ໃຫ້ເພິ່ນບໍ່ໄດ້ນີ້ຫະ? ເພິ່ນເອົາເງິນໃຫ້ຊື້ເອົາ. ເພິ່ນເອົາເງິນໃຫ້ແລ້ວເຈົ້າໄປຊື້. ຊື້ເອົາ. ເງິນໃຫ້ລ້ານປາຍ. ຊື້ຝາແດ່ເດີເພິ່ນວ່າ. ເພິ່ນກໍໃຫ້ຊື້ຝາ ເພິ່ນບໍ່ໄດ້ບອກເດີຊື້ໂຊລາເຊວ. ຊື້ຝາແຫຼະເພິ່ນວ່າ ຊື້ມາໃສ່ມັນພໍນັ້ນແຫຼະ. ແຕ່ວ່າເຈົ້າຢາກໄດ້ໂຊລາເຊວມັນຈັ່ງແຈ້ງເນາະ. ໂອ້ ມັນບໍ່ເຫັນຮຸ່ງ. ແບ່ງຊື້ໂຊລາເຊວນຳແຫຼະ. ແບ່ງຊື້ຝານຳແດ່ເນາະ. ຝາກໍຊິພໍຢູ່ຕິວ່າ ສາມສີ່ແຜ່ນແຫຼະ. ສີ່ແຜ່ນເລີຍ. ຝາກໍ ສັງກະສີກໍຊິພໍຢູ່ຕິ 10 ກວ່າແຜ່ນແຫຼະ. ໂອ້ຍ ພໍຢູ່. ພໍ ພໍ. ແຕ່ວ່າບີໄປຊື້ໂຊລາເຊວເທົ່ານັ້ນແຫຼະວ່າ 500,000. ເງິນກໍຍັງເຫຼືອຢູ່ດອກ ຍັງເຫຼືອເງິນ 300,000. ຢ້ານຫາມັນບໍ່ພໍພວກນີ້ໄດ້ ເອົາໄປຊື້ອີກ. ຈົ່ງໄວ້ຈັ່ງໃດ ຊື້ຫັ້ນຊື້ນີ້ໝົດແລ້ວ. ແມ່ນແຫຼະ ຊື້ແນວມັນຈຳເປັນນີ້ແຫຼະ ໄຟຟົງໄຟຟ້ານີ້ມັນຈັ່ງແຈ້ງ. ມັນເຫັນຮຸ່ງນີ້ ທ່ານຈະຄົມ ບາງເທື່ອຜົມບໍ່ໄດ້ເມືອສາກໄປຢູ່. ຫົກໝອກໄປແລ້ວເຈົ້າ. ເຂົາບໍ່ໄດ້ຖາມບໍ່ວ່າເອົາລົດຖີບມາແຕ່ໃສບາດນີ້? ໃຜ? ໄທບ້ານບໍ່ໄດ້ຖາມບໍ່ວ່າຕູ້ສົມເອົາລົດຖີບມາໃສ? ເຂົາຮູ້ຈັກເນາະ. ເຂົາຮູ້ຈັກບໍ່? ເຂົາຮູ້ຈັກ ເຂົາຕິດຕາມຢູ່ ເຂົາລົງເຟສເດ້ ລົງເຟສ ເຂົາກໍເບິ່ງຄືກັນ ເບິ່ງໃນເຟສໃນລາຍ ເຂົາກໍເບິ່ງກັນ. ເຂົາເບິ່ງ ເຫັນເຂົາມາບ້ານຢູ່ນັ້ນ ເຮີ້ ເຂົາມາຊ່ວຍເຫຼືອໄດ້ຫຍັງແດ່ວະ? ໂອ້ຍ ກໍໄດ້ຫຼາຍແນວຢູ່ແຫຼະ ເພິ່ນມາຊ່ວຍເຫຼືອກໍໄດ້ວະ. ເຮົາກໍເຫັນຢູ່ດອກ ເຂົາກໍຕິດຕາມຢູ່ເນາະ. ເຈົ້າບໍ່ໄດ້ຖາມກັບບໍ່ ເຫັນໃນໃສຊິ ຂ້ອຍຄືບໍ່ໄດ້ໄປບອກເຈົ້າຊິ. ເຂົາກໍເບິ່ງໃນຢູທູບພຸ້ນແຫຼະເນາະ. ເຂົາໄປນັ້ນແລ້ວ ເຂົາກໍບໍ່ໄດ້. ເປັນໄດ ເຂົາເມືອບ້ານມື້ຊືນນີ້ ຄືວ່າລົດຖີບໃໝ່ເດ້ຊັ້ນ ລົດຖີບກໍຢູ່ນາມັນແລ້ວ ມັນຊິຂີ້ດຸຂີ້ດັນແທ້. ເຈົ້າບໍ່ຢ້ານຄົນລັກໄປບໍ່ ປ່ານນີ້ນີ້? ຮະ? ເຈົ້າບໍ່ຢ້ານຄົນລັກບໍ່? ໂອ້ຍ ກະແຈແລ້ວໃສ່ແມ່ນ ລາວໃສ່ກະແຈພ້ອມບໍ່ນະ? ບໍ່ໄດ້ໃສ່ດອກດຽວນີ້. ຂີ່ເມືອເຊົ້ານີ້ ຄັນເວລາຈະໄປຫັ້ນໄປນີ້ຈະໃສ່ກະແຈໄວ້. ເອົາຕິດກັບກົກໄມ້ໄວ້ບໍ່? ເກັບ. ເອົາ ຄືວ່າບໍ່ນອນຢູ່ພີ້ ຄືໄປປະຢູ່ພຸ້ນຫັ້ນນະ? ເມືອເຊົ້ານີ້ເດ້ ໄປຫັ້ນ. ເຈົ້າຂີ່ລັດເມືອທາງປ່າ? ມັນຢູ່ຮົ່ມໝົດແລ້ວ ທາງເດ້ ເມືອທາງນັ້ນ ທາງອອກພຸ້ນແຫຼະ. ມີທາງໃດຂຶ້ນໄປ? ໂອ້ຍ ມັນຍາກ ມັນຕ້ອງເມືອທາງຕົງພີ້ຈັ່ງງ່າຍ. ບໍ່ແລ້ວ ທາງນີ້ໄປຂັ້ນຈຸງຂຶ້ນນີ້ເດ້ ໃຫ້ເປັນໃຫ້ຖີບໄປ. ທາງ ມັນກໍມີທາງລົດໄຖກັນແຫຼະ ກຽບໄປ. ພຸ້ນແຫຼະ ພຸ້ນແຫຼະ ທາງຕົວນັ້ນແຫຼະ. ແລ້ວຂີ່ເດີນລົງໄປ ມາແລ້ວຈອດໄປຫັ້ນມາ. ຄັກແລ້ວບາດນີ້ເນາະ. ມີລົດຖີບ ຈັກວ່າເອົາໄປຊ້ອນຜູ້ສາວແລ້ວບໍ່ຈັກ. ເອີຍ ມັນບໍ່ຄິດແຕ່ເລື່ອງ. ຢ້ານວ່າຜູ້ສາວເອີ້ນໃສ່ ອູ້ ຕູ້ສົມວ່າ. ບໍ່ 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 ເຈັກບໍ່ຄິດແລ້ວນຳຜູ້ສາວດອກ ມື້ນີ້ບໍ່ຄິດແລ້ວ. ມັນບໍ່ຄິດເຫັນເລີຍນະ. ສູ້ ມີແຕ່ສູ້ໆໄປຫາຢູ່ຫາກິນໄປຊັ້ນແຫຼະ. ໄປ. ເປັດໄກ່ນີ້ກໍບໍ່ໄດ້ຂາຍຈັກເທື່ອບໍ່ນີ້ ຄືຫຼາຍແທ້? ບໍ່ໄດ້ຂາຍເທື່ອ. ໄດ້ຂາຍປີລະຈັກເທື່ອໄກ່ນະ? ນີ້ຍັງໄດ້ຂາຍຫຍັງວະ ຈັກຊິເຂົາຊິຄືຊື້ແບບໃດ. ປີນີ້ຍັງບໍ່ໄດ້ຂາຍບໍ່ປີນີ້ນະ? ແຕ່ວ່າຈອມມັນພວກຊຸມນ້ອຍແລ້ວມັນໃຫຍ່. ມັນໃຫຍ່ຂຶ້ນຈັ່ງຊີ້ຂາຍ. ມັນຫາກິນມົດກິນແມງໄປເນາະ ຢູ່ໃນປ່າໃນດອນ. ກິນງອມແງມນີ້ແຫຼະ. ຊິຫຳມາມັນກິນນຳ. ໂອ້ ໂອ້ ຫຳໄປນຳເນາະ. ໃຜຢູ່ຍັງວ່າປາດດັງ ວ່າຊິໄປຫາກິນໄດມື້ນີ້. ເຂົາໄປຫາກິນໄກ່ ຢ້ານບໍ່ເຫັນອີກມື້ນີ້. ປາດອັນນີ້ເຫັນແລ້ວ ວັນເສົາມື້ນີ້ວ່າ. ປາດໃຫ້ມັນແລ້ວ ຊິມຸງໃຫ້ມັນແລ້ວຫັ້ນນະ. ເປີດວັນທິດນີ້ບໍ່ໄດ້ເດ້ ວັນທິດ. ວັນທິດນີ້ນອນເວັນ. ໂອ້ຍ ວັນທິດກໍນອນ ບໍ່ໄດ້ເຮັດຫຍັງເລີຍ. ບໍ່ແລ້ວ ຊື່ໆກໍບໍ່ເຮັດຫຍັງອີກ. ສະບາຍເນາະ. ນອນເວັນຢ່າງດຽວແຫຼະ. ນອນເວັນຢ່າງດຽວ. ດີຕົວະ. ນອນເວັນເຮົາກໍໄປຫາຢູ່ຫາກິນກໍໄດ້ນະ ວັນທິດ. ພຸ້ນແຫຼະເຂົ້າບ້ານນະ. ຄືວ່າຮ້ອງເວີກເວີກເຫິງແຕ່ຄືບໍ່ຂານ ບໍ່ໄດ້ຍິນບໍ່? ໄດ້ຍິນນີ້ ຈັກໃຜຈັກຢາເນາະ. ຄືແຕ່ເຊົ້າມານີ້ຄົນມາເອີ້ນແຖວນີ້ໂກກເກກບໍ່ແມ່ນນ້ອຍຄົນ. ເຂົາໄປຕັດອ້ອຍເດພາກນະ ເອີກອາກເອີກອາກເອີກອາກ ຈັກໃຜຈັກຢາ. ໂອ້ຍ ຜູ້ທີ່ເປັນເດີກວ່ານີ້ ແຕ່ວ່າຍ່າງມາແບກໄມ້ ຍ່າງເອົາມາສອງມືສີ່ເລີຍ. ຊັ້ນເອີຍ ເບິດແຕ່ຄົນເລີຍ. ໃຜຈັກຢາມາ. ໄດ້ຍິນຢູ່ສຽງປາດຄວາແຄກຄວາແຄກຢູ່. ມັນປາດຢູ່ໄມ້ນັ້ນແຫຼະ. ສຽງເກົ່າ. ຄິດວ່າຜູ້ໃດປາດວະ. ມາເຮັດດັງເລີຍເດ້ ວ່າບໍ່ໄດ້ ເຮັດອັນນີ້ມັນແລ້ວກ່ອນ ຈັກໜ້ອຍເດມັນບໍ່ໄດ້ແລ້ວ. ເຈົ້າ ຜູ້ເຈົ້າເພິ່ນມາເບິ່ງໄດ້ແມ່. ດຽວຜູ້ເຈົ້າເພິ່ນມາເບິ່ງຕາຍແລ້ວ ບໍ່ໄດ້. ໂອ້ຍ ເພິ່ນຊິຮ້າຍຫົວເດ້ເນາະ ບໍ່ຕົວະ. ຕົວະເພິ່ນບໍ່ໄດ້ແລ້ວວ່າ ເຮັດນີ້ແລ້ວຊະວ່າ. ມັນກະເຮົາບໍ່ເຮັດຈັກເທື່ອ ມັນກໍບໍ່ແລ້ວ ມັນກໍເພິ່ນມາພໍດີຜິດຄວາມສັດຈະກັນເນາະ. ເຮັດໃຫ້ມັນແລ້ວ ແລ້ວກໍແນ່ ໃຫຍ່ຜິດສັດຈະເພິ່ນ ຜູ້ໃຫຍ່ໃຈດີເພິ່ນ ເພິ່ນຂອງເພິ່ນເບິ່ງເພິ່ນນັ້ນຢູ່. ແມ່ນແຫຼະ ເພິ່ນເບິ່ງເພິ່ນ ເຈົ້າຫັ້ນດັງກວ່າຮອດຂ້ອຍພຸ້ນເດ້. ດັງກວ່າພໍ່ຈ້ອຍອີກ. ໂອ້ ດັງກວ່າຂ້ອຍຫຼາຍເທົ່າ. ເຂົາກໍຈົນເວົ້າປາ ເຂົາວ່າ ເມຍບໍ່ກິດ ຄົນດັງເຂົາວ່າ ດັງ ເຂົາເບິ່ງໃນຢູທູບເດ້. ໂອ້ຍ ຊິດັງຊິດິງໄປສັງ. ດັງຢູ່ ເຂົາ ຂາຍຢູ່ຕິ. ຄັນແມ່ນຂ້ອຍບໍ່ມາເຈີນີ້ບໍ່ດັງຊ້ຳເນາະ. ມານ້ອຍນະ ກໍມາກັບມານ້ອຍນີ້ເນາະ. ມານ້ອຍຈະເອົາລົງມາ ຕົວເອງກໍ ໂອ້ຍ ແມ່ນມັນຄິດ ມານ້ອຍລົງມາຊິບິດກໍ ມັນບໍ່ຢາກເປັນເດ້ນ້ອຍ ມັນເສຍໄດ້ ເຂົາບໍ່ຢາກເອົາຄົນບໍ່ມີເຮືອນມີຊານ. ເຮົາບໍ່ມີເຮືອນມີຊານຢູ່ ເຮືອນຊານກໍມັນກໍບໍ່ໃຫຍ່ບໍ່ເຕດອກວ່າ ເຮົາເຫັນແລ້ວ. ມື້ແລກກໍລົງໄປບໍ່ໄຫວ ສົມເບົາດີບໍ່ລາ ບໍ່ຕຽງບໍ່ຕັງ ເຮົາກໍບໍ່ຕີດອກ. ແມ່ນ ແມ່ນ ຕີລູກຕີຫຼານນະມາ ເພິ່ນມາຊ່ວຍເນາະ ເພິ່ນມາຊ່ວຍ ເຮົາກໍດີໃຈນຳ ເຮົາກໍບໍ່ໄດ້ຕີໄດ້ຕຽນດອກ. ກໍມານີ້ແຫຼະ ວ່າຊິມາຕິຕຽນກໍເຮົາບໍ່ໄດ້ວ່າຕິຕຽນດອກ. ແນມມາພີ້ດູ ພໍ່ຕູ້ຖ່າຍຮູບນີ້ ໜຶ່ງ ສອງ ສາມ. ເພິ່ນໝົກກັນແມ່. ມັນຈຶ່ງຫຼໍ່ຊະ ໜຶ່ງ ສອງ ສາມ. ໂອ້ ຍັງຫຼໍ່ຢູ່ ມັກສາວນ້ອຍໄດ້ຢູ່ຊ່ຳນີ້. ໂອ້ຍ. ເອົ້າ ຫຍັງນະ ເຮັດຫຍັງບໍ່ຈ່ອຍນະ? ຈັກແລ້ວ. ແຫຼະ ໂອ້ຍ ຍັງເພິ່ນແລະພວກນັ້ນແຫຼະ. ໂອ້ ບໍ່ໄດ້ຝັນບໍ່ມື້ນີ້ນະ? ຢ້ານວ່າຝັນ. ບໍ່ ບໍ່ ບໍ່ໄດ້ຝັນ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ມື້ນີ້ກະໄດ້ມີແວະວຽນມາອັບເດດທາງພໍ່ຕູ້ສົມເນາະ ພີ່ນ້ອງເນາະ. ກໍມາຍິນດີນຳເພິ່ນ ໂອ້ ໄດ້ກະຕ໊ອບຫຼັງໃໝ່ ຄືວ່າດີໃຈນຳຫຼາຍ. ປີນີ້ລາວກະ ຝົນກໍຄືຊິບໍ່ຕົກນຳແຫຼະ ພີ່ນ້ອງເອີຍ. ແຕ່ກ່ອນນີ້ຍັງວ່າ ໂອ້ ຜູ້ໃຫຍ່ໃຈດີເພິ່ນຊ່ວຍຊູເນາະ ເພິ່ນຄິດ ມານີ້ຝົນເດ້ແຕ່ກ່ອນ ແຕ່ວ່າມາບັດນີ້ ໂອ້ ຄັກແລ້ວ ຄັກເນາະ. ລາວຢ້ານນ້ຳຖ້ວມໄດ໋ນີ້ນະ ກໍລາວເຮັດອັນນີ້ນະ ສູງໄດ້ ກິ້ງລົງໄວ້ນີ້ ໂອ້ຍ ເຈັບຍ້ອນອັນນີ້ນະ. ໂອ້ ຖ້າວ່າຍ່າງບໍ່ດີ ຜະລິກປຶ້ມມານີ້. ຕອນນີ້ລາວກຳລັງມຸງຂ້າງໜຶ່ງເດີພີ່ນ້ອງເດີ. ນີ້ແຫຼະ ມຸງຂ້າງໜຶ່ງ. ໄດ້ສັງກະສີໃໝ່ເນາະພີ່ນ້ອງ ທາງເບົາລີເພິ່ນຊື້ມາໃຫ້ຕັ້ງແຕ່ມື້ກ່ອນໆພຸ້ນແຫຼະເນາະພີ່ນ້ອງເນາະ. ຄືມື້ກ່ອນໆກັບເບົາແອນກະໄດ້ເດີນທາງມາຫາລາວເນາະ ກໍພໍດີວ່າມາກະເຫັນລາວ ແລ້ວທີນີ້ກໍເບົາແອນກະໄດ້ໂທບອກທາງອ້າຍໆເພິ່ນເຂົ້າມາພໍດີເນາະພີ່ນ້ອງເນາະ. ລາວວ່າເຄື່ອງຂອງລາວກໍຢູ່ໃນນີ້ແຫຼະເນາະພີ່ນ້ອງ ດຽວຊິເອົາກັບໄປເບິ່ງກອງຫຼັງໃຫ້ FC ເບິ່ງກ່ອນ. ນີ້ເດ້ ເທີ ພໍ່ຕູ້ສົມໄດ້ບ້ານຫຼັງໃໝ່ແລ້ວບາດນີ້. ຄັກອີ່ຫຼີ. ນີ້ ຄັກໆໆ ພີ່ນ້ອງເອີຍ. ດຽວສ່ອງເບິ່ງກ່ອນ ທາງໃນລາວເຮັດຈັ່ງໃດ. ລາວວ່າລາວຍັງຊິສ້ອມແຊມໃໝ່ຢູ່ເດ້ນີ້ນະ. ລາວວ່າລາວຊິປ່ຽນເສົາໃໝ່. ພຸ້ນນະ ປະຕູລາວກໍ ປຸ້ຍ ໂອ້ ປາດເທີ ພຸ້ນນະ ເຄື່ອງຂອງເຕັມຢູ່ໃນນີ້. ໂຊລາເຊວກໍໂຊລາເຊວໃໝ່ ນອນໃນອູ່ບໍ່ບາດນີ້ ພຸ້ນນະ. ພີ່ນ້ອງເອີຍ ເອົ້າ ພີ່ນ້ອງເອີຍ ປະມານນີ້ແຫຼະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ. ກໍໄດ້ມີໂອກາດໄດ້ແວະວຽນເຂົ້າມາອັບເດດທາງພໍ່ຕູ້ສົມເພິ່ນເນາະ ພີ່ນ້ອງເນາະ. ເພາະວ່າເຂົ້າມາຫຼາຍມື້ແລ້ວກໍບໍ່ເຫັນເພິ່ນ ແຕ່ວ່າເຂົ້າມາມື້ນີ້ກໍພໍດີເຫັນເພິ່ນພໍດີເນາະ ພີ່ນ້ອງເນາະ. ເອົ້າ ກໍຊັ້ນກໍສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ. ເອົ້າ ປີໃໝ່ນີ້ກໍຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ມີແຕ່ຄວາມສຸກກາຍສຸກໃຈ ຢູ່ດີມີແຮງ ເດີນທາງໄປໃສກະໃຫ້ຕະຫຼອດປອດໄພ. ມື້ນີ້ກໍຂໍໃຫ້ຖືກເລກຫົກໂຕເດີພີ່ນ້ອງເອີຍ FC ກໍໄດ້ ຖືກແລ້ວກໍມາແບ່ງບໍ່ເຫັນນຳແດ່. ຢາກຖືກຢູ່ເລກຫົກໂຕນີ້ພີ່ນ້ອງເອີຍ. ເອົ້າ ຄັນຊັ້ນກໍຂໍໂຕລ່ຳລາພໍ່ແມ່ພີ່ນ້ອງ FC ໄປກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍ. ໄປກ່ອນ.